ສະບາຍດີພີ່ນ້ອງ, ຂ້ານ້ອຍຄືອາຈານແສງທອງ ແສງທິບ ຈາກລາຍການສຽງແຄນລາວຂ່າວປະເສີດ. ສັດຕູຍ່ອມຈະໂຈມຕີພວກເຮົາດ້ວຍສຽງຕະໂກນຮ້ອງອັນດັງ ເພື່ອຈະທຳລາຍ ແລະ ສ້າງຄວາມສັບສົນ, ນຳພວກເຮົາໃຫ້ຫຼົງທາງ. ສຽງຮ້ອງຕະໂກນເຫຼົ່ານີ້ອາດຈະມາໃນຮູບແບບຂອງຄວາມສົງໄສ, ຄວາມຢ້ານກົວ ຫຼື ການທົດລອງ, ຫຼໍ່ລວງໃຫ້ເຮົາແລ່ນນຳຄວາມສຳເລັດທາງຝ່າຍໂລກ, ເຮັດໃຫ້ເຮົາເຫັນຄວາມສຳຄັນຂອງເງິນທອງ ແລະ ວັດຖຸສິ່ງຂອງກວ່າສິ່ງອື່ນໃດ ແລະ ໃຫ້ເຮົາສະແຫວງຫາຄວາມພໍໃຈຊົ່ວຄາວກັບສິ່ງທີ່ບໍ່ມີປະໂຫຍດໃນໄລຍະຍາວ. ມັນເປັນການງ່າຍທີ່ເຮົາຈະຕົກຢູ່ໃນການຄວບຄຸມຂອງສຽງຕະໂກນຮ້ອງເຫຼົ່ານີ້, ເຮັດໃຫ້ເຮົາຫຼົງທາງຈາກຄວາມຈິງ ແລະ ຄວາມຮັກຂອງພະເຈົ້າ. ແຕ່ເຮົາກໍມີສິດທີ່ຈະເລືອກວ່າເຮົາຈະຟັງ ແລະ ເຊື່ອສິ່ງໃດ, ໂດຍການຫັນຫົວໃຈ ແລະ ຄວາມຄິດຂອງເຮົາເຂົ້າຫາສຽງກະຊິບຂອງພະເຈົ້າ ຜ່ານທາງການອະທິຖານ, ການຕັ້ງສະມາທິ ແລະ ການສຶກສາພະວະຈະນະທຳຂອງພະອົງ. ໃນພະທຳເພງສັນລະເສີນບົດທີ 46 ຂໍ້ 10 ໄດ້ບອກວ່າ, ຈົ່ງມິດງຽບ ແລະ ຮູ້ເຖີດວ່າເຮົາຄືພະເຈົ້າ, ເຮົາເປັນທີ່ຍົກຍ້ອງທ່າມກາງປະຊາຊາດ, ເຮົາເປັນທີ່ຍົກຍ້ອງໃນແຜ່ນດິນໂລກ. ເມື່ອເຮົາໃສ່ໃຈກັບສິ່ງຂອງໃນໂລກນີ້ຫຼາຍເກີນໄປ, ເຮົາກໍບໍ່ໄດ້ຍິນການຮຽກເອີ້ນຂອງພະເຈົ້າ. ແຕ່ເມື່ອໃດທີ່ເຮົາເຮັດໃຈຂອງເຮົາສະຫງົບງຽບ, ເຮົາຈະໄດ້ຍິນພະສຸນະສຽງຂອງພະອົງ. ສຽງກະຊິບຄ່ອຍໆຂອງພະເຈົ້ານັ້ນ ພາໃຫ້ເຮົາພົບກັບຄວາມປອບໃຈ, ຄວາມໝັ້ນໃຈ ແລະ ການຮູ້ທິດທາງ, ນຳເຮົາໄປສູ່ຄວາມຊອບທຳ ແລະ ຈຸດປະສົງທີ່ພະເຈົ້າມີສຳລັບຊີວິດຂອງພວກເຮົາ. ຢ່າໃຫ້ເຮົາຫວັ່ນໄຫວກັບສຽງຕະໂກນຮ້ອງຂອງສັດຕູ, ແຕ່ໃຫ້ເຮົາຢືນຢັດຕັ້ງໃຈຟັງສຽງກະຊິບຂອງພະເຈົ້າ. ຂໍໃຫ້ເຮົາສະແຫວງຫາສະຕິປັນຍາ ແລະ ຄວາມເຂົ້າໃຈໃນທຸກສິ່ງ, ມີຄວາມໝັ້ນໃຈວ່າສຽງກະຊິບອັນຄ່ອຍໆຂອງພະເຈົ້ານັ້ນ ນຳເຮົາໄປສູ່ຊີວິດທີ່ສົມບູນ ແລະ ຄວາມສຸກນິລັນດອນ. ຂໍໃຫ້ພະເຈົ້າອວຍພອນ. ຂອບໃຈທ່ານທີ່ຮັບຊົມລາຍການສຽງແຄນລາວຂ່າວປະເສີດວັນນີ້. ຖ້າທ່ານໄດ້ຮັບກຳລັງໃຈຈາກການຮັບຊົມວິດີໂອຂອງພວກເຮົາແລ້ວ, ຢ່າລືມກົດໄລ, ກົດຕິດຕາມ ແລະ ກົດແຊ ເພື່ອຄົນອື່ນໆຈະໄດ້ຮັບພະພອນດ້ວຍ. ທ່ານສາມາດຕິດຕາມພວກເຮົາໄດ້ທີ່ YouTube, Facebook, Instagram ແລະ TikTok ແລະ ຢ່າພາດວິດີໂອໃໝ່ໆຂອງພວກເຮົາທຸກໆອາທິດ. ຂອບໃຈທີ່ເປັນສ່ວນປະກອບອັນສຳຄັນຂອງລາຍການສຽງແຄນລາວຂ່າວປະເສີດ. ຂໍໃຫ້ພະເຈົ້າອວຍພອນທ່ານ ແລະ ຄອບຄົວຂອງທ່ານ.